ສະບາຍດີທຸກໆຄົນເນາະ, ແລງຂອງມື້ນີ້ດຽວເຮົາຈະມາກິນສົ້ມກັນ. ເມື່ອວານມື້ຊືນນີ້ກິນຕຳສົ້ມໝາກຫຸ່ງ, ແຕ່ຕອນນີ້ເຮົາມາກິນສົ້ມ. ແຕ່ງຮຽບຮ້ອຍເລີຍ. ມານີ້ ມານີ້ ມາເບິ່ງພີ້. ເອົາໜ້ອຍດຽວເດ້ເນາະ, ເພາະວ່າເອົາຫຼາຍຫຼາຍ ຢ້ານມັນຊິກິນບໍ່ເບິດ. ກິນພໍດີຄຳແກ້ວ. ເອົາເດີ ຊິລອງເບິ່ງ. ອັນນີ້ເປັນສົ້ມໝາກຍົມ ສົ້ມໝາກຍົມ ເຫັນບໍ່? ເຄີຍກິນບໍ່? ແຕ່ບໍ່ໄດ້ຕຳ, ຕຳຢ້ານມັນຊິບໍ່ເຫັນໝາກມັນເນາະ ວ່າໝາກມັນເປັນຈັ່ງໃດຊີ້ນະເນາະ. ດຽວກິນລອງ. ແຈ່ວນີ້ກໍຄັກຫຼາຍ ໃສ່ປາແດກປ໋ອງ ສອງເລີຍ. ເອົາເດີ ເອົາເດີ ກິນ ກິນ. ຕາເວັນກະກຳລັງຕົກດິນນີ້ ສອງໝາກເລີຍ. ເບິ່ງຕາເວັນນະ ເຫັນບໍ່? ຕາເວັນກຳລັງຈະຕົກດິນປະມານ 3 ໂມງກວ່າ. ໂອເຄ ສອງໝາກເລີຍ. ເວລາເຮົາກັດໝາກຍົມເຂົ້າເນາະ, ກັດໝາກຍົມເຂົ້ານີ້ ກ່ອນທີ່ຈະກັດໝາກຍົມນີ້ ມັນຈະເຄັມໆໜ້ອຍໜຶ່ງ, ເວລາກັດໝາກຍົມເຂົ້ານີ້ ມັນກໍພໍດີເລີຍ. ກິນພໍມີແຮງ. ຄຳສຸດທ້າຍ. ໄປລອງກິນເບິ່ງເດີ ສ່ຳນີ້ພໍ ຢ້ານມັນຊິຖອກທ້ອງ. ເອົາ ຂອບໃຈເນາະ ສຳລັບທຸກຄົນທີ່ຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ພົບກັນໃໝ່ຄລິບໜ້າເດີ. ສ່ຳນີ້ກໍເຜັດລະ ສ່ຳນີ້ກໍສົ້ມລະເນາະ. ກິນຫຼາຍໆ ຈັ່ງນັ້ນມັນຊິຖອກທ້ອງ.